ຮັນກຶລ ຕົວອັກສອນພາສາເກົາຫຼີ. ພາສາເກົາຫຼີຈະແບ່ງອອກເປັນສອງແບບ, ພະຍັນຊະນະດຽວ ແລະກໍພະຍັນຊະນະອັກສອນ ຫຼືວ່າພະຍັນຊະນະຄູ່ນັ້ນເອງ. ຕໍ່ໄປນີ້ເຮົາມາຮຽນພະຍັນຊະນະດຽວກັນກ່ອນເນາະ. ພະຍັນຊະນະດຽວມັນຈະມີ 14 ໂຕ. ພາກັນໄປຮຽນກັນເລີຍ. ຮູບຮ່າງລັກສະນະມັນຈະເປັນແບບນີ້ເນາະ, ເປັນແບບນີ້ນີ້. ຮູບຮ່າງລັກສະນະຂອງພາສາເກົາຫຼີເປັນແບບນີ້. ຕໍ່ໄປນີ້ເຮົາພາກັນມາອ່ານ ຫຼືວ່າການອ່ານອອກສຽງຂອງແຕ່ລະໂຕ ມັນອ່ານວ່າແນວໃດ ແລ້ວກະໃນນາມພາສາລາວມັນໝາຍຄວາມວ່າແນວໃດ. ດຽວເຮົາໄປອ່ານນຳກັນເລີຍເນາະ. ໜຶ່ງ ກີຢອກ ກີຢອກ ໂຕນີ້ເນາະ ກີຢອກ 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 ໃນນາມພາສາລາວກໍຄືໂຕ ກ ຫຼືວ່າໂຕ ຂ ໂຕ ກ ຫຼືວ່າໂຕ ຂ. ຖ້າພະຍັນຊະນະໂຕກີຢອກໂຕນີ້ມັນຈະຢູ່ປະໂຫຍກໜ້າ, ປະໂຫຍກໜ້າມັນຈະເປັນໂຕ ກ. ຖ້າມັນຢູ່ໃນປະໂຫຍກກາງ ຫຼື ປະໂຫຍກຫຼັງ ມັນຈະອ່ານອອກສຽງວ່າເປັນໂຕ ກ ກ ກ ປະມານນີ້. ສອງ ນີອຶນ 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 ໂຕນີ້ເນາະ ໃນນາມພາສາລາວກໍຄືໂຕ ນ ນີອຶນ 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 ກໍຄືໂຕ ນ. ສາມ ຕີກຶດ ຕີກຶດ ໂຕນີ້ ຕີກຶດ ຕີກຶດ ໃນນາມພາສາລາວກໍຄືໂຕ ດ ເດັກ ຫຼືວ່າ ຖ ທຸງ. ສີ່ ຣີອຶນ ມັນຈະຫັນລິ້ນເນາະ ໂຕນີ້ເນາະ ຣີອຶນ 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 ນີ້ມັນຈະເປັນ ໃນນາມພາສາລາວ ມັນຈະເປັນ ລ ລີງ ຫຼືວ່າ ຣ ເຮືອ. ຜູ້ໃດຫັນລິ້ນເປັນເນາະນະ ມັນຈະອ່ານງ່າຍກວ່ານີ້ເນາະ. ຕໍ່ໄປ ຫ້າ ມີອຶມ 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 ໂຕນີ້ກໍຄື ມ ແມວ ນັ້ນເອງ ມີອຶມ. ຫົກ ປີອຶບ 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 ກໍຄື ໂຕ ບ ແບ້ ຜ ເຜິ້ງ ຜ ເຜິ້ງ ຜ ຜູ. ປີອຶບ ບ ແບ້ ຫຼື ໂຕ ຜ. ຕໍ່ໄປ ເຈັດ ຊີອົດ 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 ຊີອົດ. ຖ້າເວລາເຮົາອ່ານຊ້າໆ ອ່ານເປັນປະໂຫຍກແບບນີ້ ມັນຈະເຮັດໃຫ້ເຮົາອ່ານຄືແບບ ມັນສຽງບໍ່ຄ່ອຍຈະເຂົ້າກັບພາສາເກົາຫຼີປານໃດ. ແຕ່ເວລາເຮົາອ່ານ ເຮົາຈະອ່ານໄວໆ ແລ້ວກໍວ່າ ຊີອົດ ຊີອົດ ປະມານນີ້. ມັນຈະ ການອອກສຽງ ຫຼືວ່າເຮົາກໍຄ້າຍໆກັບຄົນເກົາຫຼີ. ຊີອົດ ໃນນາມພາສາລາວກໍຄືໂຕ ຊ ນັ້ນເອງ. ແປດ ອຶງ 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 ມັນເປັນ ອີອຶງ ໃນນາມເຮົາຂຽນຢູ່ພີ້ ມັນຈະເປັນ ອີອຶງ ແຕ່ເວລາເຮົາອ່ານມັນ ອີອຶງ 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 ໃນນາມພາສາລາວກໍຄື ໂຕ ງ ໂຕ ອ ໂຕ ອ ໂຕ ງ. ເກົ້າ ເກົ້າ ກໍຄື ຈີອຶດ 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 ຈີອຶດ. ໃນນາມພາສາລາວກໍຄື ໂຕຊໍ ຫຼືວ່າໂຕຈໍ ໂຕຊໍ ຫຼືວ່າໂຕຈໍ. 10 ຊີອຶດ ຊີອຶດ ຊີອຶດ. ໂຕນີ້ມັນຈະມີນ້ຳລາຍຢູ່ເທິງນີ້ເດ້ເນາະ. ມັນຕົວດຽວກັບປະໂຫຍກຂ້າງເທິງເມື່ອກີ້ນີ້ ຕ່າງແຕ່ວ່າໂຕນີ້ມັນຈະມີນ້ຳລາຍຟົ້ງປາກນະ ຊີອຶດນະ ຊີອຶດ ຊີອຶດ. ໃນນາມພາສາລາວກໍຄືໂຕຊໍ ຫຼືວ່າໂຕຊໍ ໂຕຈໍ ໂຕຊໍ. 11 11 ກໍຄື ຄີອອກ ຄີອຶກ ຄີອຶກນັ້ນເອງ ຄີອຶກ ກໍຄືໂຕຄໍ ຄໍຄວາຍນັ້ນເອງ ຄີອຶກ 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 ຄີອຶກ. ຄຳລົງທ້າຍມັນຈະ ສຽງມັນຈະອອກຢູ່ຕົ້ນຄໍເນາະ ຄີອຶກ ອຶກ ອຶກ ປະມານນີ້ເນາະ. ກໍຄືໂຕຄໍຄວາຍນັ້ນເອງເນາະ. 12 ທີອຶດ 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 ກໍຄື ທໍທຸງ ທໍທົງນັ້ນເອງ ທໍທຸງ ທໍທົງນັ້ນເອງ. 13 ພີອຶບ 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 ກໍຄືໂຕພໍ ພີອຶບ ໂຕພໍ. 14 14 ກໍຄື ຮີອຶດ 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 ຮີອຶດ. ໃນນາມພາສາລາວກໍຄື ຫໍເຮືອ ຫຼືວ່າ ຫໍຫານ ສອງຕົວນີ້ເນາະ. ພາສາເກົາຫຼີຈະບໍ່ມີ ຟໍໄຟຟ້າ ອັນນ່າ ຟໍຟັງຫັ້ນນະ ຟໍອີ່ຫຍັງເກາະ. ຕໍ່ໄປນີ້ເຮົາພາກັນໄປມາຂຽນພະຍັນຊະນະຂອງແຕ່ລະໂຕນີ້ ຫຼັກການຂຽນວ່າຂຽນແນວໃດ ເຮົາພາກັນໄປຂຽນກັນເລີຍ. ໃນນາມຄຳເວົ້າຂອງພາສາເກົາຫຼີ ເຂົາອອກແນວໃດ? ຄີອອກ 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 ຄີອອກ. ແລ້ວກໍເຮົາມາຂຽນເນາະ ຂຽນຄືເລີ່ມຕົ້ນດ້ວຍນຳເບີ 1 ນີ້ເນາະ ນຳເບີ 1 ຕີມາ ແລ້ວກໍບ່ອນຫັກມຸມນີ້ເນາະ ເຮົາກໍຂີດລົງໄປ. ໂອເຄ ເຮົາມາຂຽນໄປນຳກັນເລີຍເນາະ ໜຶ່ງ ສອງ ແບບນີ້ເນາະ. 훌륭해요. ຄີອອກ ນະ ເລີ່ມອີກເທື່ອໜຶ່ງເນາະ ໜຶ່ງ ສອງ 놀라워. ຄີອອກ ເລີ່ມອີກເທື່ອໜຶ່ງເນາະ. 잘하는 듯. ໂອເຄ ມາຕໍ່ໄປຄືນີອຶນນັ້ນເອງ ນີອຶນ 니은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  ໂອເຄ ນີອຶນ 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 ເຮົາມາຂຽນດ້ວຍກັນເນາະ. ໜຶ່ງ ສອງ 놀라워. 니은 ໜຶ່ງ ສອງ 니은 ໜຶ່ງ ນັ້ນເອງເນາະ 디귿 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 ໂອເຄ 디귿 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 ລັກສະນະຂອງການຂຽນ 디귿 ກໍຄື ໜຶ່ງ ສອງ ເຮົາຂຽນເລີ່ມແຕ່ເທິງຫາລຸ່ມ ແລ້ວຊ້າຍຫາຂວາເນາະ. ໂອເຄ 디귿 ເລີ່ມຊ້າຍຫາຂວາ ເລີ່ມແຕ່ເທິງລົງລຸ່ມ ແລ້ວກໍຊ້າຍຫາຂວາ. 니을 ຄຳວ່າ ນີລ ເຮົາມາຮຽນຮູ້ໄປນຳກັນເນາະ. ນີລ ນີອຶລ ຣີ ຣີອຶລ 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 ຣີອຶລ. ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ໂອເຄ. ມີອຶມ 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 ຄືແຕ່ເທິງລົງລຸ່ມ ແລ້ວກໍຊ້າຍຫາຂວາ ຊ້າຍ ເທິງລົງລຸ່ມ ຊ້າຍຫາຂວາ ແລ້ວກໍເທິງລົງລຸ່ມອີກຄັ້ງເນາະ. ສາມ ບີອຶບ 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 ແຕ່ວ່າເຮົາຂຽນໃນລັກສະນະເຂົາອ່ານຢູ່ນີ້ເນາະ ມັນຈະເປັນບີອຶບ ແຕ່ວ່າເວລາເຮົາເວົ້າສຽງ ມັນກໍບໍ່ໄດ້ເປັນສຽງໜັກແບບນີ້ເນາະ ມັນຈະເປັນສຽງເບົາໆ ຄືແບບຜ່ອນຄາຍ ຜ່ອນຄາຍ ຄືວ່າ ບີອຶບ ບີອຶບ ບີອຶບ. ໂອເຄ ເຮົາມາຂຽນໄປນຳກັນເລີຍເນາະ. ໜຶ່ງ ເທິງລົງລຸ່ມ ສອງ ເທິງລົງລຸ່ມ ສາມ ຂີດເຄິ່ງກາງເນາະ ຊ້າຍຫາຂວາ ສີ່ ຢູ່ລຸ່ມພີ້ເນາະ ຊ້າຍຫາຂວາຄືເກົ່າເນາະ. ອີກເທື່ອໜຶ່ງເນາະ ກໍຄື ເທິງລົງລຸ່ມ ສອງ ເທິງລົງລຸ່ມ ສາມ ຂີດຫວ່າງກາງເນາະ ສີ່ ຂີດຫົວ ຊີອົດ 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 ກໍຄື ເຮົາໄປຂຽນນຳກັນເລີຍເນາະ ຊີອົດ. ໜຶ່ງ ສອງ ເຮົາມາຂີດຢູ່ນີ້ນີ້ ຂີດ ເຂົາວ່າ ໜຶ່ງ ເທິງລົງລຸ່ມ ຊີອົດ ຊີອົດ ສອງ ຂີດໄມ້ກາງເຂນ ໄມ້ກາງເຂນກໍບໍ່ແມ່ນເນາະ ມັນຄ້າຍໆກັບ ເຄີຍ ຕອນນ້ອຍ ສະໄໝນ້ອຍໆ ຕອນເດັກໆເນາະ ເຄີຍຍິງກະສູນບໍ່? ມັນຄ້າຍໆແບບນີ້ເນາະ. ອີກເທື່ອໜຶ່ງເນາະ ໜຶ່ງ ສອງ ໂອເຄ ອີອຶງ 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 ກໍຄື ບ້ານ ຮູບຮ່າງລັກສະນະມັນຄືວົງມົນເນາະ ຄືວ່າຄືເລກສູນນັ້ນເອງ. ເຮົາມາຮຽນຂຽນນຳກັນໄປເລີຍເນາະ. ໜຶ່ງເດ້ ເລີ່ມຕົ້ນໄປແບບນີ້ເນາະ ໜຶ່ງ ໂອເຄ ອີກເທື່ອໜຶ່ງເນາະ ມາແບບນີ້ເນາະ ເນາະ ສາມ ຄັ້ງນີ້ເນາະ ຂຽນມາແບບນີ້ເດ້. ຈີອຶດ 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 ຈີອຶດ. ຄຳວ່າຈີອຶດເນາະ ເຮົາມາຂຽນໄປນຳກັນເລີຍເນາະ ໜຶ່ງ ຂຽນມາແບບນີ້ເນາະ ເບິ່ງດີໆກ່ອນເນາະ. ສອງ ຂຽນມາແບບນີ້ ອີກຄັ້ງເທື່ອໜຶ່ງເນາະ ໜຶ່ງ ສອງ ໜຶ່ງ ເຫັນບໍ່ ເອົາຄຳວ່າ ຈີອຶດ ຈີອຶດ ຈີ ໂຕນີ້ມັນຈະອອກເປັນນ້ຳລາຍເນາະ ເປັນສຽງນ້ຳລາຍ ຈີ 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 ຈີອຶດ. ສຽງມັນຢາກອອກຄ້າຍໆຄຳ ໂຕຈີ ຈີ ໂຕເຮົາຮຽນກ່ອນໜ້ານີ້ແມ່ນເນາະ ໂຕນັ້ນເນາະ ມັນຈະອອກແບບນັ້ນ ໂຕນັ້ນມັນຈະອອກເປັນຈີ ຈີ ແຕ່ບໍ່ມີຈີ ໂຕນີ້ມັນຈະຈີ ຈີ ຈີ ຈີອຶດ. ຊິອຶດ ຊິອຶດ. ຖ້າເບິ່ງ ເຮົາມາຂຽນໄປນຳກັນເລີຍ. ໜຶ່ງ ຂຽນຕົວຫົວນຳລາຍມາເນາະ. ສອງ ຕົວນີ້ມັນຄ້າຍໆຕົວຫວ່າງເມື່ອກີ້ເນາະ ແບບດຽວ. ອີກເທື່ອໜຶ່ງ ໜຶ່ງ ອອກ ອີກເທື່ອໜຶ່ງເນາະ ໜຶ່ງ ສອງ ຄີອຶກ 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 ຄີອຶກ. ຄຳວ່າຄີອຶກ ຟັງສຽງເບິ່ງກ່ອນເນາະ. ຄີອຶກ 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 ຄີອຶກ. ຄີອຶກ ເຮົາໄປຂຽນນຳກັນເລີຍເນາະ. ໜຶ່ງ ເຮົາຂີດຊ້າຍຫາຂວາ ແລ້ວແຕ່ເທິງລົງລຸ່ມ ແລ້ວກໍສອງ ຂີດຫວ່າງກາງ ຊ້າຍຫາຂວາ ຂີດແຕ່ເທິງລົງລຸ່ມ ສອງ ໂອເຄ ຄີອຶກ ອີກຄັ້ງເທື່ອໜຶ່ງເນາະ ເທິງລົງລຸ່ມ ແລ້ວກໍຊ້າຍຫາຂວາ. ຄຳວ່າທີອຶດ ທີອຶດ ເອົາມາຟັງສຽງກັນກ່ອນເນາະ. ທີອຶດ ທີອຶດ ທີອຶດ. ທີ ອັນນີ້ມັນຈະອອກເປັນສຽງທີ ຕໍ ທໍ ທີ ທໍ ທົງ ທີ ທໍ ທົງ ທໍ ທຸງ ທີ ທີອຶດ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 . ໂອເຄ ມາຂຽນໄປນຳກັນເລີຍເນາະ. ໜຶ່ງ ຊ້າຍຫາຂວາ ສອງ ຊ້າຍຫາຂວາຄືເກົ່າ ລະຫວ່າງກາງເນາະ ສາມ ແຕ່ເທິງລົງລຸ່ມ ແລ້ວກໍຊ້າຍຫາຂວາ. ທີອຶດນີ້ຄ້າຍໆໂຕອີ ໂຕພິມໃຫຍ່ເປັນພາສາອັງກິດເນາະ ມັນບໍ່ຍາກດອກ. ເຮົາເບິ່ງແລ້ວເຮົາມາຂຽນ ແລ້ວແຕ່ລັກສະນະການຂຽນຂອງພາສາເກົາຫຼີ ມັນຈະອອກແບບມາໃຫ້ເຮົາແບບນີ້ເນາະ ແລ້ວແຕ່ແຕ່ລະຄົນສະດວກຈະຂຽນແບບໃດ ຄວາມຖະໜັດຂອງແຕ່ລະຄົນມັນບໍ່ຄືກັນເນາະ ສາມາດຂຽນໄດ້ຕາມໃຈ ຕ່າງແຕ່ວ່າຂຽນໃຫ້ມັນຖືກຕ້ອງ ອ່ານໃຫ້ມັນງ່າຍຂຶ້ນ ແລະ ຊັດເຈນ. ໜຶ່ງ ຊ້າຍຫາຂວາ ສອງ ຂີດລະຫວ່າງກາງ ຊ້າຍຫາຂວາຄືເກົ່າ ສາມ ເລີ່ມແຕ່ເທິງລົງລຸ່ມ ແລ້ວກໍຊ້າຍຫາຂວາ. ອີກຄັ້ງເທື່ອໜຶ່ງເນາະ ທວນຄືນໃຫ້ອີກຄັ້ງເທື່ອໜຶ່ງ. ໜຶ່ງ ຊ້າຍຫາຂວາ ສອງ ລະຫວ່າງກາງ ຊ້າຍຫາຂວາ ສາມ ເລີ່ມແຕ່ເທິງລົງລຸ່ມ ແລ້ວກໍຊ້າຍຫາຂວາ. ພີອຶບ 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 ແມ່ ພີອຶບ. ມາຟັງສຽງກັນເລີຍເນາະ ພີອຶບ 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 ພີອຶບ. ຄຳວ່າພີອຶບນີ້ເນາະ ມັນຄ້າຍໆເລກລົມແມງ ເລກລົມແມງລາວ ເລກ 2. ອີກຄັ້ງເທື່ອໜຶ່ງເນາະ ຊ້າຍຫາຂວາ ສອງ ເທິງລົງລຸ່ມ ສາມ ເທິງລົງລຸ່ມ ອີກເທື່ອໜຶ່ງເນາະ ສີ່ ອີກຄັ້ງເທື່ອໜຶ່ງເນາະ ໜຶ່ງ ສອງ ນີ້ ສາມ ຮີອຶດ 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 ກໍຄືຕົວນີ້ ມັນຈະມີໂຕນ້ຳລາຍ ໂຕ ຫໍ ພາສາລາວກໍຄື ໂຕ ຫານ ຫຼື ຫໍເຮືອນັ້ນເອງ. ຮີອຶດ ຮີອຶດ ຮີອຶດ. ມາຂຽນໄປນຳກັນເລີຍເນາະ. ໜຶ່ງ ຂຽນຫົວມັນ ຫົວນ້ຳລາຍ ບໍ່ແມ່ນຫົວມັນເນາະພີ່ນ້ອງ. ສາມ ຂຽນແບບນີ້ເນາະ ຂຽນວົງມົນ ອີກຄັ້ງເທື່ອໜຶ່ງເນາະ ໜຶ່ງ ສອງ ສາມ ອີກເທື່ອໜຶ່ງເນາະ ໜຶ່ງ ສອງ ຫຼື ຊ້າຍຫາ